ກາບສະບາຍດີເນາະ ພໍ່ແມ່ພີ່ນ້ອງ, ມື້ນີ້ມີເມນູພັນເຂົ້າປຸ້ນ. ຄິດຢາກພັນເຂົ້າປຸ້ນເນາະ, ມື້ນີ້ພັນໝູ ແລ້ວກະໝູຍໍ, ອາຫານໃນຕູ້ເຢັນ. ມື້ນີ້ບໍ່ໄດ້ລົງຕະຫຼາດມື້ນີ້. ນີ້ ແຈ່ວ ນ້ຳຂຸ້ນໆ. ໂອ້ ຄັກໆໆ ມາ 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 ພີ່ນ້ອງເອີຍ ກິນນຳກັນມາ. ນີ້ ຜັກສະຫຼັດກໍບໍ່ມີ ມັນຜັກກະຫຼ່ຳນີ້ແຫຼະ. ເຮັດໄດ້ນີ້ເນາະ. ເອົາ ສ່ຳນີ້ກ່ອນ ຄຳໃຫຍ່ໂພດ. ເພີ່ມຄວາມເຜັດເຂົ້າໄປອີກ ຈັດໄປ. ຕຸ້ຍເບິ່ງ. ຄັກຂະໜາດ. ນ້ຳຈິ້ມກໍລົງໂຕຂະໜາດ ນ້ຳຈິ້ມກໍສຸດຍອດ ສຸດຍອດ. ບັນຍາກາດຊ່ວງນີ້ກໍບໍ່ຄ່ອຍດີປານໃດນະ, ຈັ່ງບໍ່ຢາກອອກທາງນອກ, ມືດຝົນ ຝົນຕົກຕະຫຼອດ. ໂອ້ ຫົວໃຈກໍຢາກອອກໄປເບິ່ງວິວທາງນອກພຸ້ນແຫຼະ, ແຕ່ວ່າໄປບໍ່ໄດ້ ຝົນ. ອັນນີ້ຫາກໍຕົກເຊົ້ານີ້ ອັນນີ້ກໍ ແບບຝົນຕົກກະຕົກແທ້ຕົກວ່າ. ຄຳໃຫຍ່ອີກພີ່ນ້ອງເອີຍ ຈັດໄປນີ້. ກິນພັນເຂົ້າປຸ້ນເນາະ. ມັນກິນຄຳບໍ່ໃຫຍ່ບໍ່ແຊບ ມັນຕ້ອງກິນຄຳໃຫຍ່ໆແບບນີ້ແຊບ ຄຳໃຫຍ່ ເພາະວ່າມັນເຂົ້າເນື້ອເຂົ້າໜັງ ແບບວ່າເຕັມປາກເຕັມຄຳນະ ສຸດຍອດ ຄຳໃຫຍ່ໆ. ໃຜກິນຄຳນ້ອຍໆແບບອັນນັ້ນນະ ໂອ້ຍ ບໍ່ແຊບ ກິນຜັດກະປຸ້ນ ຄຳໃຫຍ່ໆໂລດ ເຮັດເຕັມປາກໂລດ. ຜັກບົວ ເບິ່ງລວມຄັກໆດູບັດນີ້ ເກັບລວມເລີຍເນາະ. ໂອ້ ໄປອັນກ່ອນ. ໂອ້ ພັນຄັກໆກ່ອນ ນີ້ຊິບໍ່ລົມປາກເດ້ນີ້. ຂໍອະນຸຍາດເດີ ຄຳໃຫຍ່ໆ. ເຕັມເຖິງເນາະ. ໂອ້ ຄັກໆ ເອົາອີກບາດໜຶ່ງ. ຈັດແບບເປ່ງໆເລີຍ. ອັນນີ້ມັນໃຫຍ່ໂພດ. ແຕ່ໃຫຍ່ໂພດ. ຜັກອີເລີດ ຜັກອີເລີດພັນຄັກຂະໜາດນີ້. ເຮົາກໍມັນຕຸ້ມເອົານ້ຳຈິ້ມແຈ່ວມັນນີ້ນະ ແບບມັນບໍ່ຮົ່ວ. ຜັກຕຸ້ມບໍ່ຄັກ ເອົາຊ່ຳນີ້ແຫຼະ. ມູກຍ້ອຍ. ໂອ້ຍ.